ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງສາຍຝົນ ທອງປະເສີດເນາະ. ຕອນນີ້ສາຍຝົນກໍມາດຳນາທຸກຄົນ ຮອດຍາມໄຮ່ຍາມນາກໍກັບມາດຳນາຈ້າ. ນີ້ ໂອ້ຍ ຕາຍແລ້ວ ຢູ່ວຽງຈັນດີໆບໍ່ມັກເນາະ ຊອບມາດຳນາເນາະ. ນີ້ ວ້າຍ ຕອນນີ້ສາຍຝົນກໍຢູ່ທີ່ບ້ານນາກະທັງຫົງ ເມືອງມະຫາໄຊ ແຂວງຄຳມ່ວນເນາະທຸກຄົນ. ເລີດບໍ່ລະ ດາລາເຊເລັບເວີ ມາດຳນາຈ້າ. ອັນນີ້ກໍຄືເປັນນາຂອງສາຍຝົນເນາະທຸກຄົນເນາະ. ນີ້ ທາງພຸ້ນ ບັນຍາກາດຄືງາມແຮງເນາະທຸກຄົນເນາະ. ປີນີ້ເຂົາເຈົ້າລົງນາໄວ ເພາະວ່າຝົນຕົກດີເນາະ ຝົນຕົກດີ ຝົນຕົກແຕ່ຫົວປີ ແລ້ວກໍເລີຍກ້າຍາວ ແລ້ວກໍເລີຍດຳໄວເລີຍ. ປີນີ້ມີນ້ຳໄວ ແລ້ວກໍເລີຍແລ້ວກ່ອນໝູ່ເນາະ. ບາງບ່ອນນີ້ເຂົາເຈົ້າກໍຍັງບໍ່ທັນດຳເນາະ ແຕ່ວ່າສາຍຝົນນີ້ ນາສາຍຝົນນີ້ດຳແລ້ວໝົດແລ້ວເນາະ ເພາະວ່າຈ້າງເດ້ ກໍມີຕັງ ຈ້າງປະມານ 180,000 200,000 ນີ້ແຫຼະ ປະມານ 400 ບາດ ຖ້າເປັນເງິນໄທຫັ້ນນະ. ຖ້າເປັນເງິນໄທກໍປະມານ 300 ບາດ 300 400 ບາດນີ້ແຫຼະທຸກຄົນ. ຈ້າງປະມານ 3-4 ໝື່ນກໍແລ້ວເນາະ ເບິດເງິນໄປປະມານເກືອບ 20,000 ກະເກືອບແລ້ວ. ມື້ນີ້ກໍເລີຍ ສາຍຝົນກໍເລີຍມາດຳຊ່ອຍເອື້ອຍອ້າຍເນາະທຸກຄົນ. ນີ້ ດຽວຈະໃຫ້ເບິ່ງບັນຍາກາດ. ນີ້ ອັນນັ້ນກໍຄືເປັນຖຽງນານ້ອຍ ຕ່ອຍຕັງລະປະຕັງຕັງຕ່ອຍເນາະ. ອັນນີ້ກໍຄືນາທີ່ວ່າຍັງບໍ່ທັນດຳເນາະ ຍັງປະມານສາມສີ່ໄຮ່ນີ້ລະ ໜຶ່ງ ສອງ ສາມ ສີ່ ຫ້າ ຍັງຫ້າໄຮ່. ອັນນີ້ກໍຄືແລ້ວເບິດແລ້ວ. ນີ້ ບັນຍາກາດກໍຄືດີແຮງທຸກຄົນ. ຄິດຮອດບັນຍາກາດຕອນຍັງນ້ອຍໆເນາະ. ສາຍຝົນກໍບໍ່ໄດ້ດຳນາມາປະມານ 6-7 ປີແຫຼະທຸກຄົນ. ໂອ້ 7 ປີແລ້ວເດ້ ບໍ່ໄດ້ດຳນານີ້ນະ. ມື້ນີ້ກໍຖືວ່າເປັນມື້ແລກ ເປັນມື້ແລກທີ່ວ່າມາດຳນາເນາະ. ອັນນັ້ນກໍຄືເປັນອ້າຍເຂີຍເນາະ ເປັນພີ່ເຂີຍ. ມາດຳນາຊ່ອຍແດ່ທຸກຄົນ ມາດຳນາຊ່ອຍສາຍຝົນແດ່. ດຽວຊິລ້ຽງເຂົ້າໄປ ດຽວຊິຕົ້ມເປັດໃຫ້ກິນ. ຕາກ້ອງກໍມາໄດ໋ ຕາກ້ອງຫັ້ນນະ. ຕາກ້ອງມາແຕ່ວຽງຈັນ ເພິ່ນກໍຊິມາດຳນາຊ່ອຍວ່າຊັ້ນ ແຕ່ວ່າຍັງບໍ່ທັນລຸກໄດ໋ລະ ຍັງນອນຢູ່ຖຽງນາຢູ່ ຍັງນອນຢູ່ຖຽງນາຢູ່. ໂອ້ຍ ເພາະວ່າມັນແດດຮ້ອນອີ່ຫຼີທຸກຄົນພຸ້ນນະ. ແດດຮ້ອນມາກ ອາກາດກໍຄືຮ້ອນແຮງທຸກຄົນ. ລົງແຕ່ເຊົ້າກໍບໍ່ໄດ້ ໄດ້ລົງປະມານ 3-4 ໂມງເນາະ ລົງປະມານ 3-4 ໂມງຈັ່ງດຳໄດ້. ມັນຮ້ອນ ອາກາດຮ້ອນ. ເມື່ອວານນີ້ນີ້ອາກາດດີຢູ່ ມື້ນີ້ຄືຮ້ອນແຮງ. ແລ້ວ ເອີຍ ໄທຊຽງຂວາງມາດຳນາ ໄທຊຽງຂວາງຫາກະຕື່ນມາດຳນາພຸ້ນນະ. ໂອ້ຍ ໝົດເລີຍຄວາມຂາວເນາະ ຄວາມຂາວເບິດເລີຍນີ້ນະ. ໄທຊຽງຂວາງມາດຳນາ ຊຸມເຈົ້າເຄີຍເຮັດແຕ່ໄຮ່ເນາະ ເຄີຍເຮັດແຕ່ໄຮ່ລ້ຽງງົວ ຢູ່ພາກເໜືອຂອງປະເທດລາວ. ບັດມາພາກໃຕ້ໂລດ ບັດມາພາກໃຕ້ລະຄົນລະຢ່າງເລີຍ ຄົນລະແນວເລີຍ ຄົນລະເວີຊັນເລີຍວ່ານະ. ຫາກະຕື່ນນອນມາດຳນາວ່າຊັ້ນ. ນີ້ກໍຢາກແລ້ວແລ້ວເນາະ ຫາກະດຳໄປປະມານຊົ່ວໂມງໜຶ່ງ. ຕອນນີ້ກໍດຳແລ້ວໄຮ່ໜຶ່ງເນາະທຸກຄົນ. ນີ້ ແກ້ເສື້ອແລ້ວຕອນນີ້ ຮ້ອນ ເພາະວ່າອາກາດມັນເລີ່ມເຢັນແລ້ວເນາະ. ດຽວຊິໄປໄຖນາເນາະທຸກຄົນ. ແຕ່ວ່າເຮົາຕິດຈັກລົດບໍ່ໄດ້ເນາະ ເຮົາຕ້ອງໃຫ້ອ້າຍເຂີຍມາຕິດໃຫ້. ໂຕຕິດເປັນບໍ່ຕາ? ຮະ? ລອງເບິ່ງບໍ່? ອັນນີ້ລົດຫຍັງວະ? ຢັນມາບໍ່? ລົດຫຍັງ? ມັນບໍ່ຄືກັນ ຄົນລະແບບ. ດຽວຖ້າອ້າຍເຂີຍມາກ່ອນ. ໂອ້ ບັນຍາກາດແບບນີ້ງາມຂະໜາດເລີຍ. ເຄີຍຕິ ເຄີຍກາດຢູ່ຕິ? ບໍ່ເຄີຍ. ເຄີຍເຫັນຢູ່ ເຄີຍເຫັນບໍ່? ເຄີຍເຫັນແຕ່ບໍ່ເຄີຍຂັບ. ໂອ້ຍ ອ້າຍເຂີຍ ເຂີຍ ມາຕິດຈັກລົດນີ້ໃຫ້ແດ່ ຊິຄາດໜ້າເນາະ. ເອີຍ ຮະ? ດຽວເຮົາໃຫ້ອ້າຍເຂີຍອັນມາຕິດຈັກລົດໃຫ້ເນາະ. ເອີ ໃຫ້ລາວອັນນັ້ນໃຫ້. ເອີ ດຽວອ້າຍຊິຂັບໃຫ້ກ່ອນ. ເອົາຖ່າຍ. ດູ ດູ. ຕົງໃດນີ້? ຮະ? ເອົາລົງຫວາ? ເລກໜຶ່ງຫວາ? ເລກສອງ ນີ້. ເອີຍ ລົງຕັງແດ່ ຖ່າຍລົງຕັງ ຖ່າຍລົງຕັງ.